ສະບາຍດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນ. ເອື້ອຍລີຊິລົງມາຢູ່. ຈັ່ງວ່າພໍ້ກັນຕອນບ່າຍ 2 ໂມງ. ໂອ້ຍ ຍຸງກໍຫຼາຍ. ມາໄຖນາມື້ນີ້ກໍໄດ້. ສຽງລົດໄຖກໍຊິແປກໆ ແທນໆ ແທນໆ ປ້ຳມັນຢາກຕາຍບໍ່? ເອົາຂີ້ໃໝ່. ໃສ່ເກືອ. ໄຖນາຮຸດພີ່ນ້ອງເອີຍ ມື້ນີ້ກໍແຟນນ້ອງຫຼີດມາໄຖນາຊ່ອຍ ມາໄຖນາ. ມີສຽງລົດໄຖນີ້ ສົງໄສປ້ຳມັນຢາກຕາຍແລ້ວ. ອາກາດກະຮ້ອນແດ່ ບົດແດ່ພີ່ນ້ອງເອີຍ. ໂອ້ ສຽງຫຍັງກະລິກກະລິກ? ມີອັນນີ້ເດ້ນີ້. ອັນນີ້ກິນນ້ຳ ຜູ້ແລະເຮືອນເດ້ພີ່ນ້ອງເອີຍ. ແຟນນ້ອງຫຼີດມາໄຖຖ້າ ເຮົາຂຶ້ນໄປກິນເຂົ້າ ຂຶ້ນໄປກິນແລ້ວເນາະ. ໄຖກະບໍ່ເມື່ອຍປານໃດດອກພີ່ນ້ອງ ເພາະວ່າເຮົາມີອັນໂຕທຸນແຮງນີ້ ເຮົາບໍ່ໄດ້ຍ່າງນຳມັນເດ້ ຍ່າງກະເປັນບາງເທື່ອບາງບາດ ມັນກະໄດ້ຢືນໄປຊື່ໆຫັ້ນແຫຼະ. ຄັນມີແຕ່ເຂົາປະດິດຂາຍທີ່ແບບວ່ານັ່ງແລ້ວມີຄັນລົມ ຄັນຮົ່ມໃຫຍ່ໆຫັ້ນເດ້ພີ່ນ້ອງ ຮົ່ມໃຫຍ່ໆທີ່ເຂົາເຈົ້ານັ່ງຂັບໄປແບບ ມັນມີສອງຄິງນະ ກໍຢາກໄດ້ລຸ້ນນະ ມາໄຖ ແບບນັ້ນໄຖຜູ້ດຽວກໍໄດ້ ບໍ່ຕ້ອງອັນຫຼາຍຄົນ ເຮົານັ່ງໄປຂັບໄປເລື້ອຍໆ ໄຖໄປເລື້ອຍໆ ບໍ່ຕ້ອງເລັ່ງກໍໄດ້. ໄຮ່ນີ້ກໍອາດຈະໄດ້ດຳກ່ອນໝູ່ ຫຼືວ່າແນວໃດແຫຼະ ລໍຟັງເບິ່ງ ຊິດຳກ່ອນບໍ່ ຫຼືແນວໃດ. ໄຮ່ນີ້ກໍຂັນຄືກັນ ແຕ່ວ່າບັດໄຖຈັກຊິຕັດຈັງຫວະໃດ ຕັດງານນະນະ. ມັນໄກເດ້ພີ່ນ້ອງເອີຍ ງານໜຶ່ງນັ້ນ ຄັນໄດ້ຍ່າງນີ້ ລອຍໄປເບິດພຸ້ນແຫຼະ. ຄັນຍ່າງກໍແລ້ວງານໜຶ່ງລອຍເລີຍ. ບໍ່ຍາກດອກ ແຟນນ້ອງຫຼີດ ຄັນວ່າວ່າງວຽກເພິ່ນກໍມາໂລດດອກ. ຄົນລະງານ ເອົາຄົນລະງານເອົາ. ນ້ຳສ່ຳນີ້ພໍດີດຳເລີຍພີ່ນ້ອງເອີຍ ພໍດີດຳເລີຍສ່ຳນີ້ນະ ບໍ່ໄດ້ເປັ່ງເລີຍສ່ຳນີ້ ດຳພໍດີເລີຍ ພໍດີເຖິງຫັ້ນເຖິງນີ້. ບ່ອນນີ້ມັນຢາກລົມ ບ່ອນນີ້ຢາກລົມ ມັນຢາກລົມ ມັນກໍບໍ່ຢາກໄປ ໜຽວພີ່ນ້ອງເອີຍ. ມື້ເຊົ້ານີ້ເກືອບມາຂຶ້ນບໍ່ໄດ້ ຜູ້ດຽວຢູ່ແຈນະ ພຸ້ນ ງານຢູ່ແຈນະ ເກືອບຂຶ້ນບໍ່ໄດ້. ແຕ່ເກົ່າກໍໄຖຜູ້ດຽວ ບໍ່ໄດ້ມີໃຜຊ່ອຍເດ້ ນາບັກຫຼວງບັກຫຼາຍ ໄຖຜູ້ດຽວ ຄືເວົ້າຫັ້ນແຫຼະ ຄວາມລຳບາກນະບໍ່ຢ້ານດອກ ຢ້ານບໍ່ມີຈະກິນຫຼາຍກວ່າ. ເຮົາມີເຂົ້າກິນແລ້ວກະ ມັນກະຊິເບົາໄປອີກໃນລະດັບໜຶ່ງຫັ້ນນະ. ກໍຄືເຮົາບໍ່ໄດ້ຫ່ວງເລື່ອງເຂົ້າ ເຂົ້າເຮົາມີຢູ່ໃນເລົ້າແລ້ວ ກະຫາເງິນກະຫາໃຊ້ໄປ. ຄັນວ່າຫາເງິນຊື້ເຂົ້າພ້ອມ ຫາເງິນໃຊ້ພ້ອມ ມັນບໍ່ໄຫວດອກ. ຄັນບໍ່ເກັ່ງອີ່ຫຼີຢູ່ບໍ່ໄດ້. ຄັນວ່າມີເງິນ ຄັນວ່າຫາເງິນເກັ່ງນະ ນາບໍ່ຕ້ອງເຮັດກໍໄດ້. ແຕ່ວ່າຄັນຫາເງິນບໍ່ເກັ່ງນະ ຕ້ອງເຮັດນາໄວ້ ເຊບເຈົ້າຂອງນະ. ລຳບາກມາຫຼາຍແລ້ວແຫຼະ ສ່ຳເຮັດນານີ້ ບໍ່ແມ່ນວ່າອັນນັ້ນດອກ ເຮັດໄດ້ ເຮັດຈົນເຄີຍຊິນ ຈົນແນມເບິ່ງໄວ້ວ່າເປັນ ປັນເລື່ອງປົກກະຕິ ເປັນເລື່ອງທຳມະດາ ເຮັດໄຮ່ເຮັດນາ ໄຖໄຮ່ໄຖນາກໍໄຖໄດ້ຫັ້ນແຫຼະ ຄັນບໍ່ມີໃຜຊ່ອຍກໍໄຖຜູ້ດຽວ ຄືເວົ້າຫັ້ນລະ ກໍຄືທີ່ເຫັນຜ່ານມາ ດຳນາກໍສອງຄົນກັບເຖົ້າແມ່ກໍດຳ ເພາະວ່າເຮົາບໍ່ໄດ້ອັນນັ້ນເດ້ ເຮົາກໍເຮັດໄປ ເມື່ອຍເຮົາກໍພັກຜ່ອນ ມີແຮງແລ້ວກໍສູ້ຕໍ່ຫັ້ນແຫຼະ ມີແຮງແລ້ວກໍສູ້ໄປ ເມື່ອຍແລ້ວກໍພັກຜ່ອນ ເທົ່ານັ້ນແຫຼະ. ປ່ຽນກັນຄົນລະງານ ດຽວເພິ່ນແລ້ວເຮົາກໍຊິລົງງານໃຫຍ່. ໂອ້ ງານນີ້ໃຫຍ່ແຮງອັນນີ້ພີ່ນ້ອງ ໃຫຍ່ແຮງ ແລ້ວກໍລົ້ມງານນີ້ນະ ຢູ່ແຖວອັນບໍລິເວນໃກ້ໆ ອັນໂພນແຖວນັ້ນລົ້ມເບິດນີ້. ມາບ່ອນນີ້ລົ້ມແຮງ ບ່ອນນີ້ແບບຈັກລິບພຸ້ນແຫຼະ ໄຖນາລົ້ມເມື່ອຍ ເມື່ອຍແຮງ ໄຖນາລົ້ມນີ້ ແບບວ່າມັນເມື່ອຍຍໍລົດຫັ້ນຕິ. ນີ້ແຖວນີ້ລົ້ມນີ້ແບບນີ້ ບໍ່ຮູ້ຈັກເບິດດອກ ແຕ່ລະປີເຈີ. ຄັນນາມັນດິນສະເໝີກັນລະໄຖສະບາຍ. ປີນີ້ກໍລອງຂັນເບິ່ງວ່າມັນຊິເປັນແນວໃດ. ນ້ຳສ່ຳນີ້ພໍດີເລີຍ ລົກກ້າມາດຳໂລດ ບໍ່ເຫິງ ແຕ່ວ່າກໍໄດ້ດຳຢູ່ແລ້ວນະ ນາໄຮ່ໃຫຍ່ເຮົານະ. ອີກກ້າຍາວກໍພ້ອມລຸຍແລ້ວແຫຼະ. ກໍຄືເວົ້າແຫຼະ ເຮົາຕົກກ້າກ່ອນໝູ່ແນວນີ້ ຄັນເຮົາມີເງິນພໍຈ້າງກໍຈ້າງໄດ້ ເພາະວ່າຄົນຍັງບໍ່ທັນໄດ້ຕົກກ້າເດ້ ເຂົາເຈົ້າຍັງອັນບໍ່ທັນຕົກກ້າກໍມີ ຫາກະຫວ່ານກໍມີ. ເຮົາກໍຍາວກວ່າເຂົາແລ້ວ ເຮົາຫວ່ານເປັນທິດສອງທິດລະ. ມັນເປັນຕາຢ້ານຕອນຄາດແລ້ວ ພີ່ນ້ອງເອີຍ ນາໄຮ່ໃຫຍ່ນະ ຄາດແລ້ວວ່າແມ່ນສະໜາມບິນ ສະໜາມບິນສຸວັນນະພູມມາໂລດ. ອັນນີ້ກໍໄຖລົ້ມແຮງໃຫ້ພີ່ນ້ອງເອີຍ ລົ້ມແຮງຈົນເມື່ອຍ ມັນໄດ້ຍໍລົດ. ໄຮ່ນີ້ນ້ຳບໍ່ຄ່ອຍແຫ້ງ ນ້ຳບໍ່ຄ່ອຍກືນໄຮ່ນີ້. ຂີ່ຊາເລັ້ງລົງມາ ຊາກັບບ່າວດອກເພິ່ນ. ນີ້ກໍພໍ່ໃຫຍ່ອ້ອຍປານແລ້ວລະ ປານຄັນ ພໍໃຫ້ມັນຢູ່ນ້ຳ ເພາະວ່າຄັນມັນຕ່ຳແຮງເດ້ ເລີຍຕຶງໆຄັນຂຶ້ນແດ່ຈັກໜ້ອຍ. ກ້າເຂົາເຈົ້າຕົກກ່ອນເຮົາ ຫວ່ານກ່ອນເຮົາ ຍາວເດ້ ຜູ້ຂຽວເລີຍ ຍາວເລີຍເດ້ ກ້າເຂົາເຈົ້າ. ດຽວພາໄປເບິ່ງ ແລ້ວນີ້ບໍ່ໄດ້ຄ່ອຍແຖມຄັນມັນ ມັນຕ່ຳ ນ້ຳໄຫຼວິດເບິດ. ປີນີ້ເອົາມາເບິ່ງ ແຖມຄັນໃໝ່ມັນຊິເປັນແນວໃດ. ເຫັດເຜາະ ເຫັດເຜາະແຫ້ງ ຈັກມັນຊິອອກເດືອນໃດແຫຼະ. ເອົາ ດອກກະຈຽວດອກດຽວ ເພິ່ນວ່າຄົນເຖິງປານໃດອີກ. ດອກກະຈຽວ ກ້າເຂົາເຈົ້າຍາວແຫຼະ ຍາວໄວ ຍາວແລ້ວເດ້ ກ້າຂຽວງາມເລີຍ. ປາດ ເຈົ້າຫວ່ານກ້າງາມເດີ. ນ້ຳຢູ່ແລ້ວບາດນີ້ ມັນເປັນໜ້າຂັນຄັນໄດພີ່ນ້ອງເອີຍ ເປັນຂັນເປັນຂັນຂຶ້ນໄປ. ໂອ້ ຄັນວ່າຊິເຮັດເປັນໄຮ່ໃຫຍ່ກໍເຮັດບໍ່ໄດ້ດອກ ມັນສູງຫ່າງກັນຫຼາຍເປັນ 30-40 ເຊັນພຸ້ນ. ຄັນໄປດຸດແລ້ວທາງເທິງນະ ຄຸງແກ່ນຫີນແລ້ວ ມັນໄຖບໍ່ໄດ້. ມັນຍັງຄິດ ນາໂຕເຮົາດຸດໃໝ່ນະ ຍັງຄິດຢູ່ວ່າມັນຊິລົງໄດ້ບໍ່ ລົດໄຖນາມັນຊິລົງໄປໃກ້ໄດ້ບໍ່ ຍັງຄິດຢູ່. ບໍ່ຄ່ອຍໄດ້ຍ່າງດອກ ໄດ້ຢືນເອົາ ໄຄແນ່. ສູດເຮົາໄຖນາຜູ້ດຽວມັນກໍຊິປະມານນັ້ນແຫຼະ ໄຖຜູ້ດຽວນັ້ນຢືນໄປ ຍ່າງໄປຢືນໄປຢູ່ຫັ້ນ ໄຄແນ່. ຍ່າງຫຼາຍແລ້ວມັນລ່ອຍຂາ ຍ່າງໃນຂີ້ຕົມເນາະ ຍ່າງໄປຍ່າງມາລະເມື່ອຍເດ້ບັດນີ້. ໄປພໍ້ກັນໃໝ່ພີ່ນ້ອງເອີຍ ຂອບຄຸນຫຼາຍໆທີ່ເຂົ້າມາຮັບຊົມເດີ. ຖ້າເພິ່ນນອນພີ່ນ້ອງເອີຍ ເປັນຕາຊັງຄືຫຍັງ ຫຼັບແລ້ວ ມາຫຼັບຢູ່ກະທ່ອມນ້ອຍ ມຸງຫຍ້າ. ຂົນຕາເພິ່ນຕິດກັນທາງນີ້ ເພິ່ນໄຫ້ຕອນຊິນອນ ແຮງຕິດກັນເລີຍ ຫຼັບປຸ້ຍໆ. ທ້ອງເຂົາເພິ່ນ ທາງນັ້ນກໍເລັ່ງໄຖນາ ປ່ຽນສາຍພານລົດ. ຄືຊິເບິດແລ້ວລະ ຝົນກໍບາດນີ້. ພໍ້ກັນໃໝ່ເດີພີ່ນ້ອງເດີ ຂອບຄຸນເບິດສູ່ຜູ້ສູ່ຄົນທີ່ມາເບິ່ງມາຊົມ.